າຍດີ ສະບາຍດີ. ໂອ້ ຄືມື້ນີ້ທຸກຄົນເນາະ ມັນເວົ້າງ່າຍໆວ່າບ່າວສັນຍາຢາກມາເຈາະຈົງກໍວ່າແມ່ນເນາະ ຢາກຖາມເອື້ອຍເພິ່ນວ່າ ບາງຄົນກໍເວົ້າວ່າຄອນເທັນ ບາງຄົນກໍວ່າອີ່ຫຼີບໍ່ຫຼືບໍ່ ທີ່ນ້ອງເບີຍບໍ? ແມ່ນບໍ່? ນ້ອງເບີຍ. ລາວບໍ່ມີພໍ່ມີແມ່ບໍ່ເອື້ອຍ? ພໍ່ກໍໄປປະແຕ່ນ້ອຍໆ. ແມ່ຫັ້ນບໍ່ມີພໍ່ ພໍ່ກໍຕາຍ. ໂອ້ ພໍ່ຫັ້ນຕາຍແລ້ວ. ຕາຍແລ້ວ. ແມ່ໄປປະແຕ່ນ້ອຍໆ. ໂອ້ ຮັບ 20 ປາຍປີ ແມ່ໄປປະ. ໂດຍ. ບັດນີ້ກໍຢູ່ນຳພໍ່ ພໍ່ກໍຕາຍກໍ ພໍ່ກໍຕາຍເນາະ ຢູ່ຜູ້ດຽວ ເຂົ້າກິນກໍບໍ່ມີ. ໂອ້ ຈະຫານອນຕົ້ນໄມ້ໄປຊີ້ເລື້ອຍໆບໍ່? ກໍນອນ ເວລານອນກໍນອນ ເວລາ ໂອ້ ຝົນຕົກກໍ ໄປຫາສົ້ນຖຽງເຂົາເຈົ້າ. ຂໍນອນນຳຂ້ອຍນີ້. ໂອ້ ເນາະທຸກຄົນ ຂໍນອນນຳລາວນີ້ເນາະ. ເອີ ໂດຍ. ຄືຝົນບໍ່ໄດ້ຕົກແລ້ວກໍໄປເລື້ອຍໆ ໄປເລື້ອຍໆແບບນີ້ແຫຼະ. ເພາະວ່າ ຄົນໃນບ້ານຫັກກະຮ້າຍ ກະລັກເອົານີ້ ເອົາເຂົ້າ ເອົາເຄື່ອງກິນ. ໂອ້ ລາວບໍ່ມີເນາະ. ໂດຍ. ບັດນີ້ ໂດຍ ເຂົ້າໃນບ້ານກະ ໂອ້ ຄົນລັກນີ້ຢູ່ບໍ່ໄດ້ໃນບ້ານນີ້. ແບບນີ້ນັ້ນ ແລ້ວຄົນຢາກເນາະ ຄືມັນຊິເອົາແຫຼະ. ແມ່ນ ບໍ່ວ່າແຕ່ໃຜເນາະເອື້ອຍເນາະ ເປັນເອື້ອຍກໍຊິເອົາຄືກັນເນາະ. ເອົາຄືກັນ ບັກເດັກນ້ອຍ ໂດຍ ບໍ່ມີພໍ່ ບໍ່ມີພໍ່ ບໍ່ມີ ແມ່ ລະບໍ່ມີກີ້ ຄືແມ່ລະໄປປະ. ຈະນອນຕົ້ນໄມ້ໄປຊີ້ທຸກມຸງເລີຍອັນນີ້ຫະ. ອໍ ລາວເຮັດຈັກເທື່ອແລ້ວແບບນີ້? ຫຼາຍ ຫຼາຍເທື່ອ. ໂດຍ ໂດຍ ຫຼາຍເທື່ອ ຈະເຮັດໄປເລື້ອຍໆເນາະ. ຄືພີ່ນ້ອງ ຢາກຖາມຕົງໆເອື້ອຍ ພີ່ນ້ອງຂອງລາວນີ້ບໍ່ມີບໍ່? ບໍ່ມີ ໄປໝົດ. ໂອ້ ປະໝົດ ຢູ່ນຳພໍ່ນີ້ ຢູ່ຜູ້ດຽວ. ໂອ້ ຫາກພໍ່ເປັນໂສ້ກໍຂ້ອຍນີ້ຄິດສົງສານ. ຫາກຄົນໃນບ້ານກໍຢາກ ຫາກບໍ່ອຸ່ນເລີຍ. ໂອ້ ໂດຍ ມັນຕາຍກໍຈັ່ງເຂົາໄປຖິ້ມ ໄປຖິ້ມເນາະ. ເພາະວ່າເວລາໂສ້ຫາກຄົນໃນບ້ານກໍບໍ່ອຸ່ນແລ້ວ. ເອົາ ຄືເຂົາບໍ່ອຸ່ນບໍ່ເອື້ອຍ? ຄືແບບຄົນແບບລູກມັນ ເຂົາເອົານ້ຳ ເຄື່ອງກິນນ້ຳ ອໍ ໃນຖຽງ. ໂດຍ ນີ້ທຸກຄົນ ຄືເວົ້າງ່າຍໆວ່າທາງນ້ອງເພິ່ນນີ້ຫິວ ໃນເມື່ອບໍ່ມີເຂົ້າບໍ່ມີນ້ຳ ໂດຍ ແລະໄປຫາລັກຂອງເຂົາເຈົ້າມາກິນ ເພື່ອລ້ຽງຊີບກໍວ່າແມ່ນເນາະເອື້ອຍເນາະ. ແລະຊາວບ້ານຫັ້ນ ເຂົາກໍເລີຍຢາກຮ້າຍ. ແມ່ນ. ເກີດຄວາມຢາກຮ້າຍທຸກຄົນ ຄື ໂດຍ ເກີດຄວາມຢາກຮ້າຍທີ່ໄປຫາລັກຂອງຊາວບ້ານມາກິນເນາະ. ໂດຍ ແທ້ຈິງແລ້ວກະທາງນ້ອງເພິ່ນເຮັດກະບໍ່ຖືກ ກະຖືກແດ່ໄດ໋ເອື້ອຍ. ກໍຊິວ່າບໍ່ຖືກນີ້ ບ່າວສັນຍາຢາກໃຫ້ FC ຮູ້ເນາະ ຄືຄັນເຮົາບໍ່ລັກເອົານີ້ ເຮົາກະຈະບໍ່ໄດ້ກິນຈັກດີ້ເລີຍເນາະ. ບໍ່ໄດ້ກິນນະ. ອໍ ບໍ່ມີເຂົ້າໄດ້ຊິເອົາ ບໍ່ມີເຂົ້າ ເວົ້າງ່າຍໆວ່າບໍ່ມີເຂົ້າ ບໍ່ມີເຮືອນຢູ່. ບໍ່. ບໍ່ມີຮອດໄຮ່ນາຕາຕົມ. ບໍ່. ໂອ້ ທຸກຄົນເອີຍ ແຕ່ລະຄົນບໍ່ຄືກັນເນາະ. ເອື້ອຍນ້ອງກໍໄປໝົດ ແມ່ກໍໄປໝົດ. ຢູ່ນຳພໍ່ຜູ້ດຽວ. ແມ່ປະແຕ່ຍັງນ້ອຍໆ. ເອີ. ສ່ຳບໍ່ນີ້? ນີ້ໆ ສ່ຳນີ້ ສ່ຳນີ້ແມ່ປະ. ເອີ ຢູ່ນຳພໍ່. ໂອ້ ບັດນີ້ພໍ່ໄດ້ເປັນໂສ້ ຂ້ອຍກໍຄິດສົງສານ ກິຮູ້ແລ້ວ ຫາກຕາຍກໍລະ ຄົນໃນບ້ານບາງກະໂສ້ລະຫາກບໍ່ຫຼຽວເບິ່ງຊ້ຳ. ໂດຍ. ຂ້ອຍນີ້ກໍຮູ້ແລ້ວ ຄິດສົງສານ. ໂດຍ ຄືເຮົາຢາກຖາມແດ່ວ່າ ພໍ່ລາວຕາຍຈັກປີແລ້ວເອື້ອຍ? ນີ້ປີໜ້ານີ້. ຮະ? ຫາກະປີ ປີກາຍນີ້. ປີກາຍນີ້. ໂອ້ ທຸກຄົນ ປີກາຍນີ້ເນາະ. ເອີ ພໍ່ເພິ່ນຕາຍປີກາຍນີ້. ໂດຍ. ຄືເວົ້າງ່າຍໆວ່າພໍ່ຕາຍນີ້ບໍ່ໄດ້ຂາຍຫຍັງເລີຍບໍ່? ບໍ່. ໂອ້ ຊາວບ້ານກໍຈະມາຖິ້ມເລີຍ. ໂອ້ ໄປຖິ້ມ ບໍ່ໄດ້ກິນໝູ ບໍ່ໄດ້ກິນໄກ່ ໄປຖິ້ມລ້າໆເນາະ. ໄປຖິ້ມລ້າໆ. ແນວວ່າມັນບໍ່ມີເນາະເອື້ອຍເນາະ. ນີ້ບໍ່ມີ ຂ້ອຍຊິຊ່ວຍລະ ຂ້ອຍຍັງທຸກ ບໍ່ມີ. ແມ່ນ. ທຸກຄົນ ຄືທາງນ້ອງກໍວ່າແມ່ນເນາະ ນ້ອງເບີຍເນາະ ທີ່ເປັນແບບນີ້ຫັ້ນ ຄືຍາມຟ້າຂະໜາຝົນນີ້ຈະສົ້ນຖຽງເອື້ອຍເນາະ. ຈະຂໍສົ້ນຖຽງເອື້ອຍ ແຕ່ວ່າສົ້ນເລີຍໆກໍບໍ່ໄດ້ ຢ້ານຜິດຮີດຜິດຄອງເນາະເອື້ອຍເນາະ. ຂ້ອຍລະຍັງມີຮີດມີຄອງ. ອໍ ຄົນອື່ນມາສົ້ນບໍ່ຢາກໄດ້ເນາະ. ບໍ່. ແມ່ນທຸກຄົນ ຄືທາງນ້ອງເພິ່ນນີ້ ຊົງເສື້ອຄາຄິງເລີຍບໍ່? ເອີ ບໍ່ມີໄປສັ່ງຮອດຜ້າຫົ່ມ. ອໍ. ຮອດໝໍ້ຮອດຄຸກໍຊິຕັກນ້ຳກໍບໍ່ມີ. ຜູ້ນີ້ຫັ້ນໃດ? ເອີ. ນ້ອງເບີຍນີ້ໃດ? ເອີ. ອໍ. ຮອດຖ້ວຍຊິໃສ່. ຄົນເອີຍ ໜ້າສົງສານເນາະ. ແຕ່ວ່າເພິ່ນຈະນອນແບບຊີ້ເນາະ ນອນແບບນີ້ແຫຼະ. ເພາະເຮົາບໍ່ມີ ພຸ້ນເດ້ ຖຽງກະເຮົາມ້າງຫັ້ນ. ອໍ ມານີ້ ແບບນີ້ແຫຼະ. ແພຫົ່ມກໍບໍ່ມີເລີຍເອື້ອຍ? ບໍ່ ບໍ່ມີ ສອງສາມຜືນກໍເຂົາໃຫ້ ຜ້າກໍຕາຍຫັ້ນ ຈູດນຳຜູ້ນັ້ນ. ເວົ້າງ່າຍໆ ທຸກຄົນ ແພຫົ່ມສອງສາມຜືນ ຂ້ອຍນີ້ກໍມີ ຈະຈູດນຳພໍ່ເລີຍ. ໝໍ້ໜຶ່ງກໍໜ່ວຍໜຶ່ງ. ທຸກຄົນ ອັນນີ້ຄືບໍ່ໄດ້ຕົວະເນາະເອື້ອຍເນາະ? ບໍ່ ຄືເລື່ອງຈິງເລີຍເນາະ? ຈິງ. ລາວນອນໃນຕົ້ນໄມ້ນີ້ຊິ ລາວບໍ່ຢ້ານບໍ່ ເວລາພະດັງຫັ້ນນະ? ແບບວ່າຝົນບໍ່ຕົກແຕ່ມີພະດັງຫັ້ນ. ບໍ່ຢ້ານແລ້ວ ຄົນນີ້ບໍ່ມີກໍຢູ່. ເວົ້າງ່າຍໆວ່າອັນ ຕາຍກໍຕາຍແບບນີ້ນະ ຕາຍກໍຕາຍ. ລາວຄິດວ່າອັນ ຄັນວ່າຊິຕາຍກໍໃຫ້ມັນຕາຍໄປເລີຍເນາະ. ເອີ ເຈົ້າ. ຈະຢູ່ສົ້ນຕົ້ນໄມ້ແບບນີ້ເນາະ. ຕາຍກໍຕາຍ ມັນເວົ້າຕາຍແລ້ວກໍຕາຍ. ເວົ້າແລ້ວ. ເອີ ເວົ້າແລ້ວ ຕາຍແລ້ວກໍຕາຍ. ອໍ ນອນເສຍ ໃຫ້ມັນຕາຍ ລຳບາກ ລຳບາກ. ເວົ້າງ່າຍໆວ່າທາງນ້ອງເບີຍເພິ່ນນີ້ ອັນ ຄິດວ່າຢູ່ໄປກະໜັກໂລກ ເວົ້າງ່າຍໆເນາະ. ເພິ່ນຄິດໃນໃຈເພິ່ນ ແຕ່ບ່າວສັນຍາອະທິບາຍສູ່ຟັງຊື່ໆ ທຸກຄົນເນາະ. ຄືພໍ່ແມ່ບໍ່ມີ ເຂົ້ານ້ຳຊິກິນກໍບໍ່ມີເນາະ. ກໍເລີຍວ່ານອນໃນຕົ້ນໄມ້ແບບນີ້. ຄັນວ່າຟ້າຊິຜ່າກໍໃຫ້ຜ່າໄປເລີຍ ເພິ່ນວ່າເນາະ. ຜ່າໄປເລີຍ. ໂອ້ ທຸກຄົນເອີຍ ຈັກຊິວ່າແນວໃດເນາະ. ຄືເພິ່ນນີ້ບໍ່ມີຫຼັກແຫຼ່ງເລີຍເນາະ. ບໍ່ເດ້. ໂດຍ ໂດຍ ທຸກຄົນ ບໍ່ມີຫຼັກແຫຼ່ງເລີຍ. ຈັກຊິວ່າຈັ່ງໃດ ບໍ່ເອື້ອຍ ອັນ ຄືນອນຢູ່ແບບນີ້ຫັ້ນ ບາດອັນໃບໄມ້ຫຼົ່ນຫຼາຍແລ້ວ ລາວໄປຫາເຮັດໝ່ອງອື່ນອີກບໍ່? ບໍ່ຈັກ ເຄື່ອງເຂົາແຫຼະ ນອນ ນອນໄປເລື້ອຍໆ. ອໍ ເວລາຝົນຕົກກໍຫາກບໍ່ໄດ້ນອນ ໄປເລື້ອຍໆ ໄປເນາະ. ເວົ້າງ່າຍໆ ຄືໂຄມຊິເຍືອງກໍຍັງບໍ່ມີບໍ່? ບໍ່ ບໍ່ມີໄປສັ່ງ. ສະແດງວ່າທາງນ້ອງເບີຍເພິ່ນນີ້ຈະບໍ່ໄດ້ເຂົ້າບ້ານໄດ໋ນີ້ເນາະ. ບໍ່ ບໍ່ເຂົ້າບ້ານບໍ່ໄດ້. ອໍ ທຸກຄົນເອີຍ ຜູ້ບ່ອນຢູ່ທຸກຄົນ ບ່ອນຢູ່ເນາະ. ເຂົ້າບໍ່ໄດ້ ຢູ່ບ້ານຫັ້ນຫາກ ເຂົ້າຫາກບໍ່ໄດ້ຂຶ້ນຮອດເຮືອນ ຫາກເຂົ້າບໍ່ໄດ້ ເຮົາໄຂ້ຂຶ້ນ. ເຂົາສັ່ງ ເວົ້າງ່າຍໆ. ເອີ ເຂົາສັ່ງ ເຂົາສັ່ງເລີຍເຫລອ? ເຂົາສັ່ງລາວຈັ່ງໃດ? ລະຂ້ອຍກີເຮັດ ເວົ້າງ່າຍໆ ຄືທາງເອື້ອຍເພິ່ນກໍໃຈບຸນແດ່ທຸກຄົນເນາະ. ຄືຊາວບ້ານຫັ້ນສັ່ງ ສັ່ງເລີຍ ແຕ່ວ່າລາວຍັງເກັບມ້ຽນເນາະ. ເອີ ອໍ ທຸກຄົນເນາະ ແຕ່ວ່າຊາວບ້ານກໍເພິ່ນກໍບໍ່ໄດ້ ເຂົາໃຫ້ຂ້ອຍ ລະຂ້ອຍຄິດສົງສານ ຍັງເຂົາບໍ່ມີ. ໂອ້ ແທ້ຈິງແລ້ວຊາວບ້ານເພິ່ນກໍບໍ່ໄດ້ຢາກຮ້າຍດອກທຸກຄົນ ແຕ່ວ່າເພິ່ນໄປຫາຫຼັກຫາເຫຼັ້ມຂອງເຂົາເນາະເອື້ອຍເນາະ. ເອີ ກໍແບບນັ້ນ. ແມ່ນ ເວົ້າງ່າຍໆວ່າ ມັນເອົາຂອງເຂົາ ເຂົາໃຫ້. ແມ່ນ ເວົ້າງ່າຍໆວ່າປູກໝາກກະໂພດໝາກແຕງເນາະ. ທາງນ້ອງເພິ່ນກໍຈະໄປລັກກິນທຸກຄົນ ຈະໄປລັກກິນ ແລ້ວກະເວົ້າງ່າຍໆວ່າທາງນ້ອງເພິ່ນນີ້ ອີຫຍັງເສຍກະແມ່ນວ່າເຂົາໂຕໃສ່ນ້ອງແລ້ວເນາະ. ເພາະວ່າເພິ່ນເຄີຍເອົາເນາະ. ໂອ້ ຈັກຊິເຮັດໄປໄດ້ທຸກຄົນເອີຍ. ພໍ່ແມ່ກໍເສຍໄປ ພໍ່ກໍເສຍປີກາຍນີ້ເນາະ ແຕ່ວ່າແມ່ນີ້ອັນ ແມ່ ໄປເລີຍເນາະ. ແມ່ຄົນບ້ານໃດເອື້ອຍ ແມ່ນີ້? ບ້ານໄກ ໄກເນາະ. ຈົນບໍ່ຈັກເນາະ. ບໍ່ຈັກ. ອັນນີ້ກໍໄປຂໍຢູ່ນຳດິນຂ້ອຍ. ອັນນີ້ຄືເພິ່ນຢູ່ນີ້ບໍ່ແມ່ນດິນເຈົ້າບໍ່ນີ້? ແມ່ນ ແມ່ນຄືກັນເນາະ. ແມ່ນ ທຸກຄົນເນາະ ຄືນ້ອງເພິ່ນຢູ່ເດນີ້ກະດິນເອື້ອຍນີ້. ເອີ ເພິ່ນວ່າເນາະ ດິນຂ້ອຍນີ້ແຫຼະຢູ່. ຫາກຂໍຢູ່. ບັດເຂົ້າໄດ້ກິນໃນໃສເຂົ້າ? ເຂົ້າກະລັກເອົາ ລັກກິນ ບໍ່ມີເຂົ້າ. ບາງມື້ທີ່ໄປຫາລັກບໍ່ໄດ້ ເພິ່ນເຮັດແນວໃດເອື້ອຍ? ກໍອົດເອົາ ອົດເອົາ. ບໍ່ມີບ່ອນກິນເດ້. ອັນຄືບາງວັນກໍໄປຫາແຍ່ຂີ້ຊີ້ບໍ່? ຫາແຍ່ຂີ້ຊີ້. ເຂົາເຈົ້າຊື້ລະໂລເທົ່າໃດ ເຂົາເຈົ້າຊື້ດຽວນີ້ຂີ້ຊີ້? ໃນບ້ານນີ້ໂລ 30. ອໍ ໄດ້ຈັກໂລສອງໂລກໍພໍໄດ້ຊື້ອັນ ເອີ ກິນໄວໆ ກິນເຂົ້າປຸ້ນ ໄວໆ ເຂົ້າປຸ້ນເນາະ. ເຂົ້າກໍບໍ່ຈົບ ເຂົ້າກໍບໍ່ຈົບ ກະສອບໜຶ່ງ 7-8 ແສນພຸ້ນ ເຂົ້າ. ເຂົ້າສານ ທຸກຄົນເອີຍ ຈັກຊິວ່າແນວໃດ ກະສອບໜຶ່ງ 7-8 ແສນເນາະເອື້ອຍເນາະ. ເຂົ້າສານເດ້. ແມ່ນ ມາເຫັນບ່ອນເພິ່ນຢູ່ແລ້ວທຸກຄົນເອີຍ ລຳບາກແຮງອີ່ຫຼີລໍ ຈັກຊິວ່າແນວໃດ. ເຂົ້າໃນບ້ານກໍເຂົ້າສັງ ເຂົ້າສັງແບບແຫຼະ. ຂົາສັ່ງກໍເຂົາ ຄືບ່ອນເພິ່ນຢູ່ກັບພໍ່ເພິ່ນຫັ້ນ ດິນລາວເອງບໍ່ເອື້ອຍ ຫຼືວ່າດິນໃຜ? ບໍ່ ດິນຂ້ອຍນີ້ແຫຼະ ພໍ່ຢູ່ລະດິນຂ້ອຍນີ້. ໂອ້ ຂໍຢູ່ດິນເຈົ້າ. ເອີ. ບໍ່ມີດິນ. ບໍ່ມີດິນຢູ່ເນາະ. ບໍ່ມີດິນຢູ່. ແມ່ນທຸກຄົນ ອັນນີ້ຄືຫຼາຍຄົນກໍເວົ້າວ່າຄອນເທັນ ຄອນເທັນ. ເອີ ແທ້ຈິງແລ້ວມັນບໍ່ແມ່ນຄອນເທັນ ມັນອີ່ຫຼີເນາະເອື້ອຍເນາະ. ຈັກຊິວ່າຈັ່ງໃດ ແບບວ່າທາງເພິ່ນມັນບໍ່ມີແຮງເນາະ ກໍເລີຍວ່າເຮັດໄດ້ ບໍ່ມີທຸກສິ່ງທຸກຢ່າງ. ບໍ່ມີທຸກສິ່ງທຸກຢ່າງເນາະ. ໂດຍ ໂດຍ ຄືທຸກຄົນເອີຍ ໂຄມກໍບໍ່ມີ ໂຄມ ບໍ່ ບໍ່ມີ ໂຄມຊິເຍືອງກໍບໍ່ມີ ທາງນ້ອງເພິ່ນ. ບໍ່ມີ. ອັນຄືຄັນວ່າ ເວົ້າງ່າຍໆວ່າ ຂຶ້ນໄປຢູ່ໃນນີ້ກະ ຄັນມືດກໍນອນເລີຍເນາະ. ນອນເລີຍ ນອນມືດໆ. ອໍ ຢູ່ມືດໆ. ຍຸງນີ້ບໍ່ໃຫ້ຖາມເລີຍເນາະເອື້ອຍເນາະ. ໂອ້ຍ ມັນຂ້ອຍນີ້ຈົນນອນບໍ່ຫຼັບ ມັນຍຸງ. ໂອ້ ຂະໜາດບໍ່ຈັກຜູ້ກາງມຸ້ງຍັງນອນບໍ່ຢາກຫຼັບເນາະ. ແຕ່ວ່າທາງນ້ອງເພິ່ນນີ້ນອນແບບຊີ້ນີ້ ບໍ່ຮູ້ວ່າຊິເກີດອີ່ຫຍັງຂຶ້ນເນາະ. ຫາກຄືທາງນ້ອງເພິ່ນເວົ້າໃສ່ເອື້ອຍແຫຼະເນາະທຸກຄົນ ເວົ້າໃສ່ເອື້ອຍວ່າ ຄັນວ່າຕາຍກໍໃຫ້ມັນຕາຍໄປຊະ ແມ່ນບໍ່? ແບບນັ້ນ. ແບບນັ້ນ ຕາຍກໍຕາຍ. ຕາຍກໍຕາຍເນາະ. ແບບນອນສະຊາຍ. ແມ່ນ ແຕ່ວ່າເພິ່ນກໍຢາກເປັນຄົນດີຢູ່ເນາະເອື້ອຍເນາະ ແຕ່ວ່າມັນເຮັດບໍ່ໄດ້ເນາະ. ເວົ້າງ່າຍໆວ່າຄືນ້ອງເພິ່ນ ອັນທີ່ຊາວບ້ານ ອັນຢາກຮ້າຍແດ່ເນາະທຸກຄົນ ກໍຄືອັນໄປຫາລັກຂອງເຂົາເຈົ້າມາກິນ. ແບບນັ້ນ ເຂົາຮ້າຍ ລັກ ປຽບເໝືອນວ່າປູກໝາກກະໂພດສາລີເນາະ. ກະນ້ອງເພິ່ນໄປລັກເອົາ ກະເພິ່ນກະລັກບໍ່ໄດ້ຫຼາຍດອກ ພໍໄດ້ກິນຫັ້ນແຫຼະເນາະ. ແຕ່ວ່າຊາວບ້ານເພິ່ນກະ ລັກກໍພໍໄດ້ກິນ. ໂດຍ ແມ່ນພໍຂະໄປຂາຍບໍ່ແມ່ນ. ແມ່ນ ພໍກິນ ລະຫາກເຂົ້າໃນບ້ານເຂົາຮ້າຍ. ແມ່ນ ເວົ້າງ່າຍວ່າລາວໄປລັກຂອງເຂົາກໍບໍ່ໄດ້ລັກໄປຂາຍເນາະເອື້ອຍເນາະ. ບໍ່ ບໍ່ ລັກພໍໄດ້ກິນ. ເອີ ລັກກິນ ແມ່ນລັກໄປຂາຍບໍ່ແມ່ນ. ຄັນວ່າໝາກມ່ວງໝາກມັນສຸກກໍຍັງວ່ານ້ອງເພິ່ນກິນໝາກມ່ວງໄປ ວັນໆກໍຍັງດີເນາະ. ໂອ້ ທຸກຄົນເອີຍເນາະ ມື້ນີ້ຄືເຮົາມາຢາມນ້ອງຄັ້ງແລກທຸກຄົນ ມານຳທີມງານເນາະ ບ່າວຫຼ້າ ແລ້ວກໍບ່າວພອນເນາະທຸກຄົນເນາະ. ເຮົາກໍໄດ້ຖືເຂົ້າມາໃຫ້ເພິ່ນແດ່ ຄືບ່າວສັນຍາຖືເຂົ້າມານີ້ ຊິໃຫ້ເພິ່ນໄປໜຶ້ງນຳເອື້ອຍຫັ້ນແຫຼະ. ຊິເຮັດໄດ້ຊະ ນ້ອງເພິ່ນກໍຍັງບໍ່ມີຫວດບໍ່ມີມວຍເດ້. ໂອ້ຍ ໜຶ້ງໄດ້ແຕ່ວ່າເອື້ອຍ. ໜຶ້ງໄດ້ແຕ່ວ່າ ໜຶ້ງບໍ່ໄດ້ແລ້ວ ກໍໃຫ້ມາໜຶ້ງເອງ ມັນມີ. ໂອ້ ບໍ່ວ່າຕອນນີ້ຫັ້ນຢາກໃຫ້ອັນ ມື້ອື່ນນີ້ປຽບວ່າຫັ້ນນະ ຫາກຟັງເບິ່ງ ຢ້ານວ່າອັນທາງບ່າວຫຼ້າຊື້ກໍມີເນາະທຸກຄົນເນາະ ເພາະວ່າອັນຊິຊື້ຫວດຊື້ມວຍໃຫ້ເພິ່ນເນາະ. ຄືທາງເຮົາກັບບ່າວສັນຍາກໍໄດ້ເອົາເຂົ້າສານທຸກຄົນ ກະສ່ຳນ້ອງເພິ່ນກິນກະຫຼາຍມື້ເຕີບຢູ່ດອກ ຫຼາຍມື້ເຕີບ. ໄດ້ຍິນເພິ່ນເວົ້າແລ້ວກໍ ໂອ້ຍ ຄິດສົງສານ ຄິດສົງສານອີ່ຫຼີ. ຄືທາງນ້ອງເພິ່ນນີ້ບໍ່ໄດ້ລັກຂອງຊາວບ້ານໄປຂາຍເນາະ? ບໍ່ ບໍ່ໄດ້ໄປຂາຍ ກິນ. ອັນນີ້ຄືເອື້ອຍເພິ່ນຮັບປະກັນເລີຍວ່າບໍ່ໄດ້ຂາຍເນາະ? ບໍ່ ບໍ່ໄດ້ຂາຍ ຮັກກິນ ລັກກິນອັນນີ້ ລັກກິນເນາະ. ເອີ. ເພາະວ່າລັກກິນ ຂາຍນີ້ຮັບປະກັນ ຮັກ ລັກກິນອັນນີ້. ເອີ ລັກກິນ ນັບແຕ່ເຂົ້າ ນັບແຕ່ເຄື່ອງປູກ. ເຂົ້ານີ້ລັກແບບໃດ? ເຂົ້ານີ້ເວົ້າສູ່ຟັງດູ. ລັກໃນຕິບເຂົ້າຫັ້ນນາ. ໂອ້ ກິນ ເວລາຄົນບໍ່ຢູ່ແລ້ວໄປລັກເອົາ. ເວລາເຂົາບໍ່ຢູ່ກໍລັກເອົາກໍກິນ. ນັບແຕ່ອາຫານ ເບິ່ງໃນໝໍ້ຫັ້ນກໍເອົາ ເຫັນກໍຕັກເອົາກໍກິນ ແບບນັ້ນ. ກິນອີ່ມແລ້ວກໍໜີເນາະ. ໜີ. ແຕ່ວ່າຊິເອົາໄປຕໍ່ນີ້ບໍ່ເອົາເນາະ. ເອົາກໍ ແມ່ນ ທຸກຄົນເວົ້າງ່າຍໆວ່າຄືອັນກິນອີ່ມຊື່ໆແລ້ວກໍຢ່າເນາະເອື້ອຍເນາະ. ເອີ ຢ່າ. ແຕ່ວ່າຊາວບ້ານເພິ່ນກໍຢາກຮ້າຍເນາະ. ຢາກຮ້າຍ. ມັນເປັນຂອງຊາວບ້ານ ເວົ້າງ່າຍໆເນາະ. ມັນບໍ່ແມ່ນຂອງລາວເນາະ. ບໍ່. ໂອ້ ທຸກຄົນ ເຂົາຢ້ານ ເຂົາແບບນັ້ນ ວ່າຫາກຂາຍບໍ່ໄດ້ຂາຍ ຫາກອັນລັກກິນ ແບບນັ້ນ. ລາວບໍ່ໄດ້ໄປຫາເຮັດງານເລີຍເນາະ? ບໍ່. ເພາະວ່າໃຜກໍບໍ່ຢາກຮັບເນາະ. ບໍ່ ບໍ່ ບໍ່ເອົາ. ບໍ່ຢາກຮັບ. ອີກຢ່າງເຮົາທຸກຍາກເນາະເອື້ອຍເນາະ ທຸກຍາກແລ້ວໃຜກໍບໍ່ຢາກເອົາເນາະ. ອໍ ລາວກໍພໍໄດ້ແຕ່ນອນຫັ້ນນອນນີ້. ລີ້ນອນກໍວ່າແມ່ນ. ໂອ້ ທຸກຄົນເອີຍ ຄ່ຳແນວໃດກໍນອນແນວນັ້ນ. ເປັນຕາຢາກອັນຊື້ໂຄມໃຫ້ເພິ່ນເນາະທຸກຄົນ ເພາະວ່າທາງບ່າວສັນຍາກໍເອົາເຂົ້າ ແລ້ວກະຊິໄປຫາຊື້ຂອງຄົບຂອງກິນເລັກໆນ້ອຍໆໃຫ້ເພິ່ນເນາະທຸກຄົນເນາະ ເພາະວ່າເຮົາກະ ມາດ້ວຍປັດໄຈເອງທຸກຄົນ ກໍວ່າແມ່ນ ແຕ່ເຮົາຢາກໃຫ້ FC ທຸກຄົນຫັ້ນໄດ້ຮູ້ນຳກັນນຳເອື້ອຍເພິ່ນວ່າ ສ້າງຄອນເທັນ ຫຼືບໍ່ໄດ້ສ້າງຄອນເທັນເນາະ. ແຕ່ສຸດທ້າຍແລ້ວບໍ່ໄດ້ສ້າງຄອນເທັນທຸກຄົນ ເພາະວ່າທາງນ້ອງເພິ່ນກໍທຸກແທ້ເນາະ. ເອົ້າ ຈັ່ງໃດກໍຂອບໃຈເຈົ້າຫຼາຍໆເດີເອື້ອຍເດີ. ໂອ້ ເອົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ບອກນ້ອງ ແລ້ວກໍບອກ FC ໄດ້ຮູ້ນຳກັນຫັ້ນເນາະ. ເພາະວ່າເລື່ອງນີ້ມັນບໍ່ໄດ້ເຮັດເອົາເນາະເອື້ອຍເນາະ. ເພິ່ນບໍ່ມີອີ່ຫຼີເນາະ.